ບາຍດີທຸກຄົນ ສະບາຍດີ. ດົນແລ້ວຄູວົງບໍ່ໄດ້ອັບຄລິບການຈູດຖ່ານໃຫ້ເບິ່ງເນາະ. ມື້ນີ້ຄູວົງຊິພາໄປເບິ່ງການຈູດຖ່ານ ແລ້ວກະການກະກຽມໄມ້ເດີເນາະ. ກະກຽມໄມ້ຟືນເຮົາ. ຈູດໄຟມື້ຄາວນີ້ເນາະ. ໄດ້ນ້ອງຊາຍເພິ່ນມາຊ່ອຍ ກຽມຕັດຟືນໄວ້ເນາະ ວັນພັກວັນຜ່ອນ ຕັດຟືນໄວ້ ຕັດໄວ້ມັນເບິດ. ຕັດປະມານນີ້ເນາະພີ່ນ້ອງເນາະ ສ່ຳຄາຄືບເດີພີ່ນ້ອງເດີເນາະ ສ່ຳຄາຄືບນີ້ເນາະ. ອັນນີ້ເປັນໄມ້ຢາງພາລາເດີ ໄມ້ກົກຢາງພາລາເນາະ. ຊ່າງເພິ່ນເອົາມາສົ່ງເນາະ. ມັນເບິດບໍ່? ພຸ້ນໆໆ ຕັດສ່ຳຄາຄືບເດີພີ່ນ້ອງເອີຍ ຄາຄືບ. ວ່າເຮົາຈູດໃສ່ກະພຸ້ຍເນາະ ຈູດໃສ່ກະພຸ້ຍເຫຼັກ. ກຳລັງຈູດໄຟຢູ່ ບໍ່ຕ້ອງປານໃດດອກ ບໍ່ໄຫວດອກ. ມື້ອື່ນກໍຖອກອອກ ກໍເກັບອອກມາ ແລ້ວກໍຈູດໃໝ່ເດ້. ເຮັດເຕົາທັງໝົດນີ້ກໍເຮັດ ຕອນນີ້ກຳລັງໝໍ້ຊິຕິດແລ້ວພີ່ນ້ອງເອີຍ. ຄວັນແຮງຕົວນີ້ບັດ. ປາເພິ່ນໄໝເອງເພິ່ນແບບນີ້ນະ. ໃຫ້ນ້ອງຊາຍເພິ່ນມາຊ່ອຍ ໃສ່ເຄື່ອງ ກໍຊິເບົາແຮງໄປໜ້ອຍໜຶ່ງ. ສະບາຍດີທຸກຄົນ ຢູ່ກັບຊ່ອງຄູວົງ